ກຸ່ມບໍລິສັດດົງລຶກ ສະໜັບສະໜູນເຄື່ອງກິລາ ແລະ ອຸປະກອນກິລາ ໃຫ້ວົງການກິລາລາວເຖິງເກົ້າລາຍການ. ໃນວັນທີ 9 ມິຖຸນາ 2025 ທີ່ໂຮງແຮມເມືອງແທງ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຮ່ວມມືລະຫວ່າງ ສະຫະພັນບານເຕະແຫ່ງຊາດລາວ ແລະ ກຸ່ມບໍລິສັດດົງລຶກ ໂດຍໃຫ້ກຽດຕາງໜ້າລົງນາມຂອງທ່ານນາງ ຍອດແກ້ວ ພາວະດີ ເລຂາທິການສະຫະພັນກິລາບານເຕະແຫ່ງຊາດລາວ ແລະ ທ່ານນາງ ເລ ວູ ຮົງ ງອກ ຜູ້ອຳນວຍການຝ່າຍການຕະຫຼາດກຸ່ມບໍລິສັດດົງລຶກ ສສ ຫວຽດນາມ ເຊິ່ງໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ຫງວຽນ ທິ ທວນ ທີ່ປຶກສາສະມາຄົມຫວຽດນາມປະຈຳລາວ ແລະ ທ່ານ ວີເພັດ ສີຫາຈັກ ປະທານສະຫະພັນກິລາບານເຕະແຫ່ງຊາດລາວ ພ້ອມດ້ວຍຄະນະ ຄູຝຶກ, ນັກກິລາທີມຊາດລາວ ທັງຊຸດຍິງ ແລະ ຊາຍ ຕະຫຼອດຮອດສື່ມວນຊົນເຂົ້າຮ່ວມຢ່າງພ້ອມພຽງ. ການເຊັນສັນຍາຮ່ວມໃນຄັ້ງນີ້, ທັງສອງຝ່າຍໄດ້ມີເປົ້າໝາຍ ແລະ ຄວາມມຸ່ງມາດປາດຖະໜາທີ່ຈະພັດທະນາກິລາບານເຕະຮ່ວມກັນ, ເຊິ່ງເນື້ອໃນໃນສັນຍາການຮ່ວມມືເລີ່ມດຳເນີນໄລຍະເວລາ 3 ປີ ຄືແຕ່ປີ 2025 ຫາປີ 2028 ເຊິ່ງທາງກຸ່ມບໍລິສັດດົງລຶກ ຈະເປັນຜູ້ອຸປະຖຳເຖິງເກົ້າລາຍການ ປະກອບມີ ຊຸດແຂ່ງຂັນສຳລັບທີມຊາດຍິງ ແລະ ຊາຍ ທຸກຮຸ່ນອາຍຸ, ໝາກບານສຳລັບການແຂ່ງຂັນ, ການແຂ່ງຂັນບານເຕະລາວລີກ 1, ແຂ່ງຂັນບານເຕະຊິງຂັນພະນະທ່ານນາຍົກລັດຖະມົນຕີແຫ່ງ ສປປ ລາວ, ແຂ່ງຂັນບານເຕະລາວລີກຍິງ, ແຂ່ງຂັນບານເຕະເຍົາວະຊົນຊາຍ ຮຸ່ນອາຍຸບໍ່ເກີນ 16 ປີ, ຊິງຂັນສະຫະພັນບານເຕະແຫ່ງຊາດລາວ, ແຂ່ງຂັນບານເຕະເຍົາວະຊົນຊາຍ ຮຸ່ນອາຍຸບໍ່ເກີນ 19 ປີ, ຊິງຂັນສະຫະພັນບານເຕະແຫ່ງຊາດລາວ, ແຂ່ງຂັນລາວຟຸດຊໍລີກ ແລະ ມີກິດຈະກຳກິລາບານເຕະຮ່ວມກັນໃນຂອບເຂດທົ່ວປະເທດ.